ສະບາຍດີທຸກຄົນ, ມື້ນີ້ກໍມາຢູ່ກັບຕີນາສາວລາວບ້ານນາອີກແລ້ວເນາະ. ມື້ນີ້ຕີນາກໍຢູ່ທີ່ບ້ານຜັກເບືອກເນາະ, ເປັນບ້ານຂອງຕີນາເນາະ, ກໍຢູ່ໃນເຮືອນຄົວເຈົ້າເກົ່າເຈົ້າເດີມ, ເຮືອນຄົວໃນຕຳນານ. ມື້ນີ້ຕີນາຊິມາໜຶ້ງເຂົ້າເນາະ, ອັນນີ້ກໍຈະເປັນຊ່ວງແລງເນາະ, ໜຶ້ງເຂົ້າຖ້າແມ່. ມາຢາມບ້ານຢາມຊ່ອງ. ອອຍໄຟ. ມີໄຟຄືເກົ່າ. ດັງໄຟ ດັງໄຟໜຶ້ງເຂົ້າເນາະ, ຊີວິດປະຈຳວັນກໍແບບນີ້ເນາະ, ຄົນມາຢາມບ້ານກໍໄດ້ ບໍ່ໄດ້ໄປຫຼິ້ນໄປທ່ຽວ, ບໍ່ມີບ່ອນໄປ. ໝູ່ຄູ່ກໍເອົາຜົວມີລູກເບິດແລ້ວເນາະ. ມື້ນີ້ບໍ່ມີຄົນຖືກ້ອງໃຫ້ເນາະ, ເທື່ອນີ້ມາຄົນດຽວ, ບ່າວເອບໍ່ໄດ້ມາ, ບ່າວເອຕິດພາລະກິດຢູ່ບ້ານ. ດັງໄຟໜຶ້ງເຂົ້າ ດັງໄຟໜຶ້ງເຂົ້າແລ້ວກະເກືອເປັດເກືອໄກ່ເນາະ, ຄືປົກກະຕິທີ່ວ່າມາບ້ານ. ບາງຄົນກໍຊິວ່າຖ່າຍຄລິບເກົ່າໆຊ້ຳໆເນາະ, ບໍ່ມີຫຍັງໃຫ້ເຮັດເດ້ທຸກຄົນ, ກໍມາບ້ານກໍມີແຕ່ໜຶ້ງເຂົ້າເນາະ. ຖ້າວ່າມີແນວອື່ນໃຫ້ເຮັດກໍຊິເຮັດແນວອື່ນ. ຟືນນີ້ມັນຄືອັນນັ້ນ ຄືຍາວແທ້. ໂອ້ ດຽວເອົາໝໍ້ນີ້ໄວ້ ລ້າງຖ້ວຍລ້າງບ່ວງໄປເນາະ, ແຕ່ລະມື້ກໍໄດ້ ຢ້ານກ້ອງເຮົາມັນສັ່ນ. ຕອນນີ້ໄຟມັນຕິດແລ້ວ. ເຮືອນຄົວໃນຕຳນານເນາະ. ເຮົາກໍຊິມາເອົາໂຕນີ້ຮອງເນາະທຸກຄົນ ເພື່ອບໍ່ໃຫ້ໄຟໄໝ້ຮອດເຂົ້າ. ບໍ່ຮູ້ວ່າທີ່ເວົ້າຢູ່ນີ້ສຽງມັນຊິດັງບໍ່ໃນໂທລະສັບເນາະ ເພາະວ່າໂທລະສັບຄ່ອນຂ້າງຢູ່ໄກຫຼາຍ. ຮ້ອນມືນິດໜຶ່ງ. ເຮົາໜ້າຈະໄດ້ອຸ່ນເຂົ້າເຢັນເນາະ. ເພາະວ່າຢູ່ນຳກັນແຕ່ສາມຄົນ ພໍ່ແມ່ລູກເນາະ. ອ້າຍກໍເອົາເມຍແລ້ວ. ອຸ່ນເຂົ້າ ເຂົ້າກິນ ອຸ່ນເຂົ້າເຢັນ. ບໍ່ຮູ້ວ່າຊິເຮັດຫຍັງກິນຖ້າເນາະ. ແມ່ກໍພໍໄປຊອກຄວາຍມື້ນີ້ນະ ຄວາຍອອກຄັງທຸກຄົນ. ກໍເລີຍວ່າໃຫ້ຕີນາຢູ່ບ້ານ ເພາະວ່າຕີນາຫາກໍມາມື້ວານເມື່ອຍ ກໍເລີຍພັກຜ່ອນ. ນີ້ກໍຍັງບໍ່ທັນໄດ້ເຮັດຫຍັງເທື່ອເນາະ ຢູ່ບ້ານເນາະ. ກໍບໍ່ໄດ້ມີຫຍັງຫຼາຍ ກໍມາໜຶ້ງເຂົ້າ ໜຶ້ງເຂົ້າຊື່ໆ ກໍເປັນຄລິບຖ່າຍໃຫ້ທຸກຄົນເບິ່ງເນາະ. ຝາກຊັບພອດຕີນາເດີ ຝາກທຸກຄົນກົດໄລກົດແຊ. ໂອ້ ອັນນີ້ໜ້າຈະບໍ່ເປັນ ເພາະວ່າໜ້າຈະເປັນເຂົ້າແຕ່ມື້ວານເນາະ. ຢູ່ວຽງກະໜຶ້ງເຂົ້າກິນແບບນີ້ເນາະທຸກຄົນ. ອັນນີ້ເຮົາຈະເອົາໃຫ້ໂຕໝູກິນ ກະໜຶ້ງເຂົ້າແບບນີ້ແຫຼະ. ໜຶ້ງເຂົ້າປະໄວ້ ແລ້ວກໍຈະກວາດ. ອັນນີ້ມັນກໍຈະເປື້ອນໜ້ອຍໜຶ່ງເນາະທຸກຄົນ ເພາະວ່າມັນຈະເປັນເຮືອນຄົວ. ເວລາໜຶ້ງເຂົ້າ ກິນເຂົ້າກໍຈະກິນຢູ່ທາງນີ້ເນາະທຸກຄົນ. ແຕ່ວ່າເວລານອນກໍໄປນອນຢູ່ເຮືອນໃຫຍ່ ເພາະວ່າເຮືອນຄົວຍັງບໍ່ທັນໄດ້ເຮັດ. ວ່າຊິມ້າງເຮັດໃໝ່ກໍເສຍດາຍ ວ່າເຮືອນຄົວໂຕນີ້ກໍຈະເປັນເຮືອນທີ່ວ່າຢູ່ກັບຕີນາຕັ້ງແຕ່ເລີ່ມເຮັດຢູທູບເນາະທຸກຄົນ. ສຽງເປັດສຽງໄກ່ກໍຮ້ອງແຮງໆ ບໍ່ຮູ້ວ່າທຸກຄົນຊິໄດ້ຍິນບໍ່. ຕອນນີ້ເຮົາກໍຊິມາລ້າງຖ້ວຍເນາະ ໜຶ້ງເຂົ້າປະ ເຮົາຊິລ້າງຖ້ວຍ. ດຽວນີ້ແມ່ມາປູກອັນຜັກຫອມຢູ່ນີ້ແຫຼະ ກໍຊິສະດວກສະບາຍ ສະດວກສະບາຍໃນການເອົາຜັກຫອມ ເກັບຜັກຫອມ. ບໍ່ຮູ້ວ່າທຸກຄົນຊິເຫັນບໍ່ ດຽວຈັກໜ້ອຍຊິຫົດໃຫ້ເບິ່ງ. ຖ້ວຍກໍບໍ່ໄດ້ຫຼາຍເນາະ ເພາະວ່າບໍ່ຄ່ອຍໄດ້ແຕ່ງກິນຢູ່ບ້ານ ສອງສາມໜ່ວຍ ໜ້າຈະເປັນຂອງແມ່ກັບພໍ່ກິນມື້ເຊົ້ານີ້. ຝົນບໍ່ຕົກເນາະ ຖ້າຝົນຕົກຊິໄປການອື່ນ ການກົບການອື່ນ. ມັນກໍຈະເອົານ້ຳຕົວນີ້ມາປະສົມ. ສຽງໄກ່ແຮງໆ ບໍ່ຮູ້ວ່າທຸກຄົນຊິໄດ້ຍິນບໍ່ ໄດ້ຍິນສຽງໄກ່ບໍ່? ດຽວຊິເອົາໃຫ້ເບິ່ງເນາະ ແມ່ວ່າລາວຫາກະປູກທຸກຄົນ ນີ້ ງາມຢູ່ເດ້. ອັນນີ້ກໍຈະເປັນຫຼັງບ້ານ ມີເປັດມີໄກ່ອະໄລທຳໄມ. ດຽວຄລິບໜ້າຊິຖ່າຍຣີວິວບ້ານໃຫ້ເບິ່ງເນາະ ຣີວິວບໍລິເວນບ້ານ. ຍັງຄືເກົ່າ. ອັນນັ້ນກໍຈະເປັນພູຕະລະບັດ ອັນນີ້ກໍຈະເປັນເຮືອນ ໂຕນັ້ນກໍຍັງບໍ່ໄດ້ມ້າງເນາະ ກໍຍັງປະໄວ້ເນາະ ເອົາໄວ້ເປັນຄວາມຊົງຈຳ. ກົກມະມ່ວງກໍຫຼາຍໆ. ດຽວຄລິບໜ້າຊິຣີວິວເນາະທຸກຄົນ. ດຽວຄລິບໜ້າຕີນາຊິຖ່າຍຣີວິວໃຫ້ເບິ່ງເນາະວ່າ ເປັນຈັ່ງໃດຈັ່ງໃດແດ່ຫັ້ນນະ ບັນຍາກາດທາງບ້ານ ຫຼືວ່າມັນປ່ຽນໄປຈັ່ງໃດແດ່ຫັ້ນນະ. ຕອນນີ້ຖ້າເຂົ້າສຸກແລ້ວກະແຕ່ງກິນເນາະ ແຕ່ງກິນອາດຈະບໍ່ໄດ້ຖ່າຍໃຫ້ເບິ່ງເນາະທຸກຄົນ. ຖ້າຖ່າຍກໍຈະເປັນຄລິບໜ້າຊະ. ຖ້າເຂົ້າສຸກ ດຽວຊິພາໄປເບິ່ງສວນ ແຕ່ຕີນາມາບ້ານຍັງບໍ່ທັນໄປເບິ່ງສວນເທື່ອເນາະ. ດຽວຄລິບໜ້າຊິພາໄປເບິ່ງສວນ ເປັນ EP ຕໍ່ໄປເດີທຸກຄົນ ຝາກຕິດຕາມ. ຊິພາໄປເບິ່ງວ່າຢູ່ສວນມັນມີຫຍັງກິນໄດ້ແດ່ ແລ້ວກະມີຫຍັງທີ່ວ່າເຮົາສາມາດເອົາມາແຕ່ງກິນໄດ້ເນາະ. ດຽວຊິພາໄປເບິ່ງ. ດຽວໄປ ດຽວຖ້າອັນນີ້ສຸກກ່ອນ ຈຶ່ງຊິໄປບ່ອນອື່ນໄດ້ ເພາະວ່າເຮົາຕ້ອງໄດ້ແປງໄຟຕະຫຼອດເນາະ ຖ້າບໍ່ແປງມັນກໍຊິດັບເນາະທຸກຄົນ. ທຸກຄົນ ຝາກທຸກຄົນກົດໄລກົດແຊ ເພື່ອເປັນກຳລັງໃຈໃຫ້ຕີນາເຮັດຄລິບຕໍ່ໄປແດ່ເດີ. ຖ້າໃຜຢາກໃຫ້ຕີນາເຮັດຄລິບຫຍັງກໍສາມາດຄອມເມັນບອກໄດ້ເນາະ ຄອມເມັນວ່າ ຢາກໃຫ້ຕີນາເຮັດຄລິບນີ້ຄລິບນີ້ ຫຼືວ່າເຮັດຄລິບສະໄຕໃດກໍສາມາດຄອມເມັນໄດ້ເນາະ ເພາະວ່າຕີນາຊິຢູ່ບ້ານຍາວເລີຍທຸກຄົນ. ສຳລັບຄລິບນີ້ກໍຝາກທຸກຄົນກົດໄລກົດແຊເດີ. ໄປແລ້ວເດີ ບາຍບາຍ.